ມີໄລ່ປາໜູມາພີ່ນ້ອງ ປາໜູມີໂຕບັກໃຫຍ່ ປາໜູປານ້ຳຂອງນີ້ ເອົາມາສົ່ງ ຊິມາເຮັດຕົ້ມສົ້ມປາໜູສູ່ແມ່ໃຫຍ່ກິນ. ຂົ້ວເດ້ ອັນແມ່ໃຫຍ່ໄດ້ເປັນຄົນຂົ້ວ. ຊິມາຕັດເປັນຕອນເປັນຕອນ ໃສ່ໄປຕົ້ມ. ເຂົ້າສອງໂຕຍັງໄດ້ບັກຫຼາຍ ປານວ່າລູກຢ້ານບໍ່ພໍ. ຫຼາຍເຕີບເລີຍນີ້. ພີ້ ສາມໂຕພໍ ເອົາແຕ່ສ່ຳສາມໂຕນີ້ ໂຕນີ້ເອົາໄວ້ຄືນ ນີ້ເດ້ ໂຕນີ້ໃສ່ຖົງປະໄວ້ອີກ ເອົາເຂົ້າຕູ້ປະໄວ້. ໝໍ້ຟົດໃຫ້ປຸງອັນກ່ອນ ເອົາເຄື່ອງປຸງໃສ່ກ່ອນ. ຊິຕົ້ມສົ້ມປາໜູໃສ່ໃບບັກຂາມພີ່ນ້ອງເດ້ ໃບບັກຂາມ ໃບບັກຂາມອ່ອນກັບໃສ່ບັກເຂືອເດັ່ນນຳ. ເອົາປາລົງເລີຍ ເພາະວ່າໝໍ້ເຮົາຟົດແລ້ວ. ງົມປາໄວ້ ລໍຖ້າປາສຸກ ບໍ່ຕ້ອງຄົນ ຢ້ານມັນເໝັນຄາວ ເຂົາວ່າຄັນຄົນຫຼາຍມັນຄາວ ເຂົາວ່າ. ມາເບິ່ງໝໍ້ກ່ອນພີ່ນ້ອງ ສຸກແລ້ວແຫຼະນີ້ ວ່າຄ້າງໝໍ້ຕົ້ມປາໄວ້ ແລ້ວກໍໄປຫາອາບນ້ຳອາບທ່າແລ້ວຮຽບຮ້ອຍເນາະ ມາຊີມເບິ່ງກ່ອນ. ຈາງ ຕື່ມນ້ຳປາອີກ. ຕື່ມນ້ຳປາອີກກ່ອນ ຕື່ມນ້ຳປາ ຕື່ມຂະເນາະໃສ່ອີກໜ້ອຍໜຶ່ງ. ຜັກຫອມເປໂຮຍ ເພາະວ່າປາເຮົາສຸກແລ້ວ ໂຮຍເລີຍ. ຜັກຫອມເປກັບຜັກບົ່ວໂຮຍເລີຍ. ນ້ຳລົ້ນ ນ້ຳລົ້ນແລ້ວພຸ້ນ ເປີດນ້ຳປະໄວ້. ຜັກຂະແຍງ ໃສ່ຜັກຂະແຍງນຳ ຈັ່ງຫອມ ໃຫ້ມັນຕັດຄາວ. ຕົ້ມປາໃສ່ຜັກຂະແຍງນີ້ຫອມໆນະ. ຫອມໆ ພີ່ນ້ອງເອີຍ ຫອມພໍຢາກທະລຸຈໍໄປພຸ້ນຕິນີ້ເນາະ. ຄວາມວ່າມັນຫອມ. ແບ່ງຊີມອີກ ເພາະວ່າຕື່ມນ້ຳປາ ຕື່ມຂະເນາະໃໝ່. ແຊບພີ່ນ້ອງ ແຊບ. ແລ້ວ ມອດໝໍ້ໄວ້ກ່ອນ ປິດໝໍ້ ບັດທີນີ້. ຕັກເອົາແຕ່ຕອນປາຍຫຼາຍນີ້. ປານນັ້ນ ລູກສາວວ່າເອົາສີ່ໂຕ ແຕ່ຊ້ຳສາມໂຕຍັງບໍ່ໄດ້ຫຼາຍ. ມາ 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 ກຽມກິນເຂົ້າແມ່. ແລ້ວແຫຼະ ກິນເຂົ້າແລງນຳກັນເດີພີ່ນ້ອງເດີ. ຕົ້ມປາ ຂົ້ວຜັກບຸ້ງ ແລ້ວແມ່ພຸດຊິກິນເຂົ້າປຸ້ນເອົາ. ມີເຂົ້າປຸ້ນ ກິນເຂົ້າປຸ້ນ. ຜັກ ໂອ້ ຕາຍແລ້ວ. ຜັກ ຫອມເປ ຜັກຂະແຍງໃສ່. ຂົ້ວຜັກບຸ້ງ. ກິນບໍ່ນະ? ເບິດ ກິນ ຫາກິນນ້ຳເດີ. ມາຫາກິນນ້ຳໄປແມ່ລູກ. ຄົນບໍ່ກິນນ້ຳເຂົາວ່າເປັນແຂ້. ເປັນອີ່ຫຼີໄດ໋ ໄປຢູ່ນ້ຳພຸ້ນຕິ ບໍ່ໄດ້ຢູ່ເຮືອນໄດ໋. ບໍ່ ແຂ້ມັນຢູ່ໃນນ້ຳ. ເວົ້າຫຍັງເນາະ ຈ້າງ. ເປັນຫຍັງ? ເປັນຈັ່ງໃດເນາະ? ໜ້ອຍບໍ່? ອ່ອນແຮງຢູ່ເນາະ. ເປັນໄດ? ມາອ່ອນກໍຈື່ນ້ຳປາ ຄືຊິຍາກຫຍັງນີ້ເດ້. ນ້ຳປາຊິໃສ່ໃຫ້ມັນອ່ອນ. ມີຄວາມຮັກ ເຈົ້າບໍ່ເຫັນເອົານ້ຳໃສ່ລູກ ເປັນຈັ່ງຊັ້ນ ຄືວ່າເຮັດຈັ່ງຊັ້ນ. ເອົາແຈ່ວ ເຂົ້າກັບປາ ນ້ຳປາສວຍໆ ເອົາເລີຍ. ມາເຮັດແຈ່ວໃຫ້ພໍ່ລູກ ເອົາໝາກພິກສວຍໆໜ້ອຍ ເປັນນ້ຳປາລູກ. ປາໜູ ບໍ່ແມ່ນໂລໜຶ່ງ ຫາບໍ່ມັນເນາະ ເນາະ. ແມ່ນໂລໜຶ່ງແສນປາຍບໍ່? ປານີ້ບໍ່? ປາໜູຫຍັງຄືບໍ່ມັນຫຍັງ? ອັນນີ້ມັນຫຍັງໄດ້ຫຍັງ? ອ້າວ ກິນແມ່ບາດນີ້ ປ່ອຍແຕ່ເອົາໃສ່ໃຫ້ມັນເຈັບເຜັດໆໃນປາກ ມັນເຜັດໆໃນປາກເທົ່ານັ້ນ. ຕັກໃສ່ກະເປົາ ຕັກນັ້ນນະ. ໄປໄວ້ ຫອຍມັນກິນງ່າຍ ປານມັນກ້າງບໍ່ຫຼາຍ. ກ້າງບໍ່ມີ. ແຈ່ວ ແຈ່ວໃສ່ ເຂົາໄລ່ໝ່ອງເຂົາກໍຫຼາຍແລ້ວ. ເອົາຫິ້ມຂອງເນາະ. ໂອ້ຍ ຫິ້ມຂອງກໍຫິ້ມຂອງແຫຼະ ຄັນພໍ່ເຮົາສົມຫາຢູ່ຫິ້ມຂອງກໍບໍ່ຈັກຫາກິນຄືກັນແຫຼະ. ແລ້ວປູເຄີຍ ຂ້ອຍຢູ່ແຕ່ຫິ້ມຂອງ ຫິ້ມຂອງ ຂ້ອຍຍັງບໍ່ໄດ້ກິນ. ຫິ້ມຂອງຍັງບໍ່ຫາ ເຈົ້າ ມີແຕ່ໃຫ້ເມຍຫາໃຫ້ກິນ. ປາຂອງພວກໆຢູ່ ແມ່ມຶງຫາມາຢູ່ຫັ້ນຕິ. ຫາຫິ້ມໄດ້ຫຍັງແດ່ ຫາຫິ້ມພີ. ມັນເຊາະອັນ ເປັນຈັ່ງໃດສົມຫາ ເອົາໄປຕັ້ງໄວ້ບໍ່? ໄປຕັ້ງເອົາ ເອົາ ເບິດແລ້ວຊິບໍ່? ຍັງອີກບໍ່? ເອົາມາຫຼາຍ ເອົາໄປ ຍັງໄປ ປາສາມໂຕ ລູກສາວແຕ່ວ່າຈຳມັນໜ້ອຍໂພດ ວ່າຊິເຮັດສີ່ໂຕ ເອົາໄວ້ຄືນຊະໂຕໜຶ່ງ. ໂອ້ ສົມຫາຈັດໜັກແທ້ ຈົນແຊບ ໄປປູນຖ້ວຍມາຊິໂກເລີຍ ສົມຫາເອີຍ ແຕ່ງມາເບິດເລີຍແນວນີ້ ແມ່ນບໍ່ສົມຫາ? ເບິດແລ້ວບໍ່ລູກ? ເບິດແລ້ວ ຕັກແນວນີ້ ຕັກນີ້ສະແດງວ່າມັນເບິດຕິເດີ ຕັກເທື່ອທີສອງ. ໂອ້ ຊີມຕົ້ມປາກ່ອນ ມັນກະປຸ້ນແຊບ. ກະປຸ້ນ ປຸ້ນຈານ ເບິດ ກິນໄດ້ຫຼາຍໜຶ່ງເລີຍເຂົາ ໂຕນີ້ເຂົາຮູ້ສຶກວ່າຈະກິນໜ້ອຍກວ່າ. ໂອ້ຍ ທຳອີ່ມແລ້ວເວີຍ ເອົາໃສ່ແກ້ວນີ້ ບາງ ມັນເລີຍເປັນເປຣກ ເອົາໄປ ຕົກ ຝົນ ອ່ອນລົງບາດດຽວ ເຈົ້າຄ່ອຍໆກິນໂຕນີ້ໃສ່ ເປັນຫຍັງຂ້ອຍບໍ່ໃສ່ໃຫ້ກິນໂຕນີ້ ເວລາເຈົ້າຊວດເຂົ້າມັນຊິສະສົມໂພດນີ້ ເຈົ້າໃສ່ໂຕນີ້ ຄ່ອຍລົດລົງ ລົດລົງ ຄ່ອຍຊວດດ້ວຍວິທີນີ້ນະເອີຍ. ເອີ ມັນກະຈາງຢູ່ເນາະ. ເອີ ຈາງ ເຈົ້າຕ້ອງແຕະໂຕນີ້ໃສ່ ຢ່າຊິໄປປາບາດດຽວ ຄັນປາບາດດຽວຈະເມື່ອຍ ເປັນເມື່ອຍໂລດ ຂ້ອຍບອກໂລດ. ຊ່ວງນີ້ກິນນົວບໍ່ໄດ້ ກິນສີຈາງໆໄວ້ກ່ອນ. ເຫດຜົນທີ່ຂ້ອຍເຮັດໃຫ້ເຈົ້າແນວນີ້ ບໍ່ແມ່ນວ່າອັນນີ້ນະ ໃຫ້ເຈົ້າແຕະເອົາແນວນີ້ໂລດ. ຝົນຕົກຢູ່ຄູ່ມື້ ເຫັດປວກບໍ່ອອກເນາະ. ເຈົ້າໄປບໍ່ແຕະໃສ່ນີ້ ໂອ້ຍ ເມື່ອຍເດ້ ເຮັດກິນທຳອິດ ມັນຫງຸດຫງິດຄືຫຍັງນີ້. ແບບດຽວກັບຂ້ອຍກິນເຜັດແຕ່ກີ້ ໂອ້ຍ ບໍ່ໄດ້ກິນ ຈັກຊິຢູ່ໄດ້. 30 ປັບຫຼາຍເລີຍ. ຂອງສ່ວນຮ່າງກາຍເຮົາມັນຕ້ອງການແບບນັ້ນ ບາດເຮົາບໍ່ໄດ້ ເຮົາຊິມາປ່ຽນປຶບບາດດຽວ ໂອ້ຍ ເປັນໄປບໍ່ໄດ້. ແຊບຢູ່ຕົ້ມປາ ແຊບຢູ່. ແຕ່ຂ້ອຍກໍກິນເຂົ້າປຸ້ນອີ່ມລະ ອີ່ມ. ເຮົາຕ້ອງຄ່ອຍໆປ່ຽນມັນ ປ່ຽນອອກເທື່ອລະໜ້ອຍໜ້ອຍ. ອີ່ມລະພີ່ນ້ອງ ກິນເຂົ້າປຸ້ນເບິດຈານໜຶ່ງ. ພໍແລ້ວ ຈານບັກໃຫຍ່ ພໍແລ້ວ ເອົາ. ອັນນີ້ທີ່ມັນຍັງນົວແຮງກວ່າຜັກບົ້ງ ເດັກນົວເລີຍ ເຄັມ ຫາກິນກັບເຂົ້າຊິພໍດີ ກວ່າຜັກບົ້ງ. ອັນນີ້ນີ້ເຮັດໝົກກິນກໍແຊບ ປາໜູ. ແມ່ນ. ເຮັດໝົກ ເຮັດໝົກ ແລ້ວກໍຕົ້ມສົ້ມ ແລ້ວກໍເຮັດປົ່ນ. ພໍໄດ້ລະກີ້ ອີ່ມໆ. ຫາຄັນປີ້ງ ປີ້ງກໍແຊບຄັກໂພດ ປີ້ງ ກິນໃນທີ່ຕອນແມ່ ເຫຼືອປີ້ງ. ນີ້ຕອນ ນີ້ຕອນມັນເປັນ ແຊບ. ຕັກເອົາໂລດຕອນ. ອີ່ມນະພີ່ນ້ອງ ພໍລະ. ນີ້ຍັງແຕ່ນີ້ ເຂົາບໍ່ທັນໄດ້ອີ່ມ ແມ່ໃຫຍ່ກໍບໍ່ອີ່ມນະ ແມ່ໃຫຍ່. ອີ່ມແລ້ວເດ້ ອີ່ມນະ ກິນແຕ່ຕອນວ່າທີນີ້ ກິນແຕ່ຕອນ ປ້າລູກຊາຍເພິ່ນເອົາມາສົ່ງໃຫ້ ເຂົາໃສ່ໝ້ອງໄດ້ ເຂົາກໍເລີຍເອົາມາສົ່ງ. ໄດ້ກິນ ນ້ຳນັ້ນມັນມັນໄປ ໄດ້ກິນປານ້ຳຂອງ. ຍາມເດືອນ 11 ນະ ເດືອນ 11 12 ມັນ ຍາມນ້ຳບົກ ປາໜູມັນຈັ່ງມັນ. ນີ້ບໍ່ມັນ ຊື່ໆ ມັນ. ພໍ້ກັນຄລິບໜ້າເດີພີ່ນ້ອງເດີ ບາຍບາຍ. ເອີ ຍັງບໍ່ມັກ. ເອີ ກິນບໍ່.